ຕື່ນຂຶ້ນມາກໍມີແນວໃຫ້ເສຍເງິນອີກແລ້ວທຸກຄົນ. ໂທລະສັບກໍເພ ສາຍຊາດກໍຊາດບໍ່ໄດ້. ໂອ້ຍ ຕັ້ງມີແຕ່ແນວອີ່ຫຼີໃດ໋ ຕ້ອງໄດ້ປ່ຽນໂທລະສັບ ປ່ຽນສາຍຊາດ. ແຕ່ວ່າສຶກສາເບິ່ງໂທລະສັບແລ້ວເນາະ ຮູ້ສຶກວ່າມັນແພງ ຊ່ວງນີ້ຄ່າໃຊ້ຈ່າຍກໍແຮງຫຼາຍ ວ່າຊິເອົາລູກໄປຫຼິ້ນໄທອີກ ກໍເລີຍຄິດຫາແຜນບາດນີ້. ໂທລະສັບມັນເປັນໜ້າຈໍມືດຫັ້ນນະທຸກຄົນ ກໍເລີຍວ່າຕ້ອງໄດ້ປ່ຽນໜ້າຈໍ. ແຕ່ວ່າລະຫວ່າງປ່ຽນໜ້າຈໍກັບປ່ຽນເຄື່ອງໃໝ່ນີ້ອັນໃດດີ? ເພາະວ່າໜ້າຈໍນີ້ປ່ຽນສອງເທື່ອແລ້ວໃດ໋ທຸກຄົນ. ຂ້ອຍເມື່ອຍ ເມື່ອຍກັບໂທລະສັບເຄື່ອງນີ້ແຮງ. ຄັນຊິປະກໍເສຍດາຍນະທຸກຄົນ ເພາະວ່າມັນກໍໃຊ້ໄດ້ທຸກຢ່າງ ທໍ່ຕັ້ງແຕ່ວ່າປ່ຽນຈໍ ປ່ຽນຂອງປອມຫັ້ນນະທຸກຄົນ ມັນກໍເລີຍໃຊ້ບໍ່ດີປານໃດ. ປ່ຽນຕອນນັ້ນກໍປະມານພັນປາຍ. ແລ້ວກໍຮ້ານນີ້ກໍເຄີຍແຫຼະ ຖາມເລື່ອງປ່ຽນໜ້າຈໍນີ້ແຫຼະ ເຂົາກໍບອກວ່າ 1500. ດຽວຊິໄປຖາມ ເຂົ້າໄປຖາມອີກມື້ນີ້. ຮ້ານ ເອີຍ ຮ້ານກໍຢູ່ວັງເຕົ່ານີ້ແຫຼະ ເພາະວ່າເຄີຍຖາມແລ້ວເທື່ອໜຶ່ງ ເພາະວ່າເຄີຍປ່ຽນຢູ່ທ່າແຂກ. ແລ້ວຖາມລາວ ລາວເວົ້າວ່າຮ້ານລາວຫັ້ນປ່ຽນ 1500. ສຸດທ້າຍກໍໄດ້ປ່ຽນນຳລາວອີ່ຫຼີແຫຼະທຸກຄົນ. ດຽວຊິເຂົ້າໄປຖາມລາວວ່າຍັງລາຄາເກົ່າຢູ່ບໍ່. ໄປທຸກຄົນ ຕັກມັນຕັກອີ່ຫຍັງຮຽບຮ້ອຍແລ້ວໃດ໋ນີ້. ລູກຄ້າກໍບໍ່ຄ່ອຍມີດອກຊ່ວງນີ້ ອອກໄປໃສກໍໄດ້ຢູ່. ກໍເລີຍອອກໄປນອກ ໄປເບິ່ງຮ້ານໂທລະສັບ ແລ້ວກໍໄປອັນນັ້ນ ໄປຝາກເຄື່ອງເລີຍ. ມື້ນີ້ໄປຝາກກັນແດດເນາະ ກັນແດດປາວີ. ອັນນີ້ກໍທາງເຂົ້າຮ້ານເຮົາກໍຊິລຶບກັບແນວນີ້ແຫຼະພີ່ນ້ອງ. ອອກມາແລ້ວປະມານ 200 ເມດ ກໍເປັນທາງໃຫຍ່ ທາງລາດຢາງ ທາງລາດຢາງ. ຂີ່ໄປຂີ່ມາກໍຊິຮອດຮ້ານເພິ່ນ. ຮ້ານລາວຢູ່ວັງເຕົ່າເດ້. ບໍ່ຮູ້ວ່າຫຼາຍຮ້ານ ຮ້ານໃດທີ່ວ່າແປງແດ່ ແຕ່ວ່າເຄີຍມາເຮັດປົດໜ້າລັອກໂທລະສັບລາວນະ ເອີຍ ສະແກນໜ້າບໍ່ໄດ້ ກໍເລີຍມາເຮັດນຳລາວແລ້ວເທື່ອໜຶ່ງ. ບາດນີ້ກໍມາຝາກເຄື່ອງແລ້ວ ບາດນີ້ຫັ້ນ ລະຫວ່າງລໍການສ້ອມໂທລະສັບ. ສະຫຼຸບກໍຄືປ່ຽນໜ້າຈໍທຸກຄົນ 1500 ປ່ຽນເປັນທີ່ຮຽບຮ້ອຍ ປະມານ 2 ຊົ່ວໂມງເນາະ. ຖ້າກັບເຮືອນບາດນີ້ ນອກຈາກປ່ຽນໂທລະສັບແລ້ວ ນອກຈາກປ່ຽນສາຍຊາດ ເອີຍ ນອກຈາກປ່ຽນໜ້າຈໍແລ້ວ ກໍຍັງໄດ້ປ່ຽນສາຍຊາດນຳອີກໄດ໋. ຊື້ສາຍຊາດອີກ 95000 ຊື້ແຕ່ສາຍມັນເນາະ. ກໍຍັງວ່າມື້ນີ້ເສຍແຕ່ເງິນ ເສຍແຕ່ເງິນ ເສຍແບບເມື່ອຍ ເມື່ອຍນຳເຈົ້າຂອງ ເສຍແບບໂດຍບໍ່ມີເຫດຜົນ ເສຍແບບ ໂອ້ຍ ເມື່ອຍ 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 ວ່າຊິຫາໂທລະສັບໃໝ່ຢູ່ພີ່ນ້ອງ.